ອນນີ້ກຳລັງຍ່າງເຂົ້າໃນເຮືອນທີ່ກຳລັງຊິມີງານແຕ່ງເລີຍ. ນ້ອງທີ່ຍ່າງນີ້ແມ່ນເຈົ້າສາວເລີຍ. ນ້ອງຄົນນີ້ແຫຼະທີ່ເປັນເຈົ້າສາວນະ. ຜູ້ກໍຍູ້ລໍ້ຍູ້ຫຍັງແບບນີ້ກໍມີ. ປາໂທ້ ຜູ້ສາວທຸກຄົນເອີຍ ຫາກໍເຫັນຄັ້ງແລກຜູ້ສາວງາມແບບນີ້. ອັນນີ້ຄືຕະຫຼາດຕາລີ ເຂົາເຈົ້າມາວາງຂາຍຂອງອີ່ຫຍັງຢູ່ແຖວນີ້ເລີຍ. ມີ ໂອ້ ຕົ້ນກ້ວຍໃກ້ຊິເປັນໝາກເລີຍ ເຂົາເຈົ້າປູກນີ້. ອັນນີ້ກໍເຈົ້າສາວເດ້ນີ້. ໂອ້ ບ່ອນເຂົາເຈົ້າໜຶ້ງເຂົ້າທຸກຄົນເອີຍ ນີ້ ເຂົາເຈົ້າຈະໜຶ້ງເຂົ້າແບບນີ້. ນີ້ນ້ອງໆກຳລັງຕຳໝາກພິກ. ທາງພຸ້ນກໍກຳລັງພາລູກກິນເຂົ້າໃນຍາມຕອນເຊົ້າ. ນີ້ເຂົາເຈົ້າກຳລັງຊຸບລາບເລີຍນະ ຊຸບລາບ ເຮັດລາບເຮັດເພຍອີ່ຫຍັງປະມານນີ້ແຫຼະ. ນີ້ຜູ້ສາວງາມເລີຍ ເອົາໄປຢາຍຝາຍຜູກແຂນໃນຍາມຕອນເຊົ້າ. ອັນນັ້ນມັນເຄື່ອງນຸ່ງຂອງເຈົ້າສາວເລີຍກໍວ່າໄດ້. ເຂົາເຈົ້າໜ້າຈະຂຶ້ນລົດເລີຍຕອນນີ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ເອົາ ຕອນນີ້ບ່າວເຄກໍຈະເດີນທາງໄປທ່ຽວງານແຕ່ງອີກງານໜຶ່ງ ແລະກະອີກໝູ່ບ້ານໜຶ່ງນະທຸກຄົນ. ຫ່າງຈາກໝູ່ບ້ານບ່າວເຄກະໜ້າຈະຮອດ 40-50 ກິໂລນະ. ຕອນນີ້ກະໄດ້ມາກັບໝູ່ບ່າວເຄ ກໍຄືບ່າວສາລີບ້ານນານີ້ແຫຼະ ໄດ້ຂີ່ມໍເຕີໄຊນຳເພິ່ນທຸກຄົນເອີຍ. ເອົາ ອັນນີ້ແມ່ນເຮືອນຫຼັງນີ້ແມ່ນເຮືອນທາງຝ່າຍເຈົ້າສາວໄດ໋ທຸກຄົນເອີຍ. ຕອນນີ້ກຳລັງຍ່າງເຂົ້າໃນເຮືອນທີ່ກຳລັງຊິມີງານແຕ່ງເລີຍທຸກຄົນເອີຍນະ. ນີ້ເຂົາເຈົ້າຂາຍອີ່ຫຍັງບໍ່ນີ້? ໂອ້ ອາການໂທກີກະແລັມບໍ່? ເຂົາເຈົ້າຂາຍກະແລັມເດີທຸກຄົນເອີຍ. ໂອ້ ມານຳມາແຫຼະ ມານຳ 2,000 ອັນໜຶ່ງ 2,000 ໄດ້ເຂົາເຈົ້າຂາຍ. ອໍ ທຸກຄົນເອີຍ ຢູ່ເທິງເຮືອນນະ ເຂົາເຈົ້າຈະໜ້າຈະຜູກຄໍ. ບໍ່ ນີ້ແມ່ນຜູ້ສາວເລີຍ. ກະໝອດບໍ່ນີ້ບໍ່? ແມ່ນຫຍັງເລີຍ ສອງຄົນເລີຍເຈົ້າສາວ. ອັນນີ້ແມ່ນເຂົາເຈົ້າຕົ້ມນ້ຳຮ້ອນອີ່ຫຍັງໄດ໋ທຸກຄົນນະ. ຕອນນີ້ກໍໄຟກຳລັງລຸກເລີຍ. ນີ້ເຂົາເຈົ້າກຳລັງຕົ້ມເລີຍ. ມັນໜ້າຈະຟົດແລ້ວເດ້ທຸກຄົນເອີຍ. ອັນໂນນຍາວຈ້າ ກໍໄປອັນຈ້າ. ເອົາ ທຸກຄົນເອີຍ ຕອນນີ້ຊື້ກະແລັມເອື້ອຍເພິ່ນ. ເອົາ ກອບໄວ້ໜ່ອຍ ຄືອາເຕມກາກາ. ທຸກຄົນເອີຍ ໂຕກໍສີ່ໂຕກໍຈ້ະ ເອົາສີ່ກາເຟນີ້ນະ ມານຳ 2,000 ສອງອັນກໍຖືວ່າ 4,000 ກີບ. ມັນໜ້າຈະແມ່ນເຮືອນຫຼັງນີ້ແຫຼະທີ່ກຳລັງຊິມີງານແຕ່ງທຸກຄົນເອີຍນະ. ມັນໜ້າຈະແມ່ນເຮືອນຫຼັງນີ້ແຫຼະ. ຕອນນີ້ຄົນເທິງເຮືອນກຳລັງເວົ້າເລື່ອງຮີດເລື່ອງຄອງອີ່ຫຍັງຕາມປະເພນີອີ່ຫຍັງຕ່າງໆ. ອາດຈະແມ່ນຄົນເທິງເຮືອນນັ້ນແຫຼະ ຜູ້ຫຼັກຜູ້ໃຫຍ່ທຸກຄົນເອີຍ. ອັນນີ້ຄືຕະຫຼາດຕາລີ ເຂົາເຈົ້າມາວາງຂາຍຂອງອີ່ຫຍັງຢູ່ແຖວນີ້ເລີຍ. ມີຂາຍຄົບຊຸດເດ້ທຸກຄົນ. ມີຂາຍໝາກແຕງ ແລະກະຕີນໄກ່ ອາຫານທຸກຢ່າງເລີຍເຂົາເຈົ້າຂາຍນະ. ທາງພຸ້ນແມ່ນເຂົາເຈົ້າກຳລັງສັ່ນກຸງໄກ່ ຫຼືວ່າກຳລັງຫຼິ້ນໝາກກະລັອກຢູ່ນະ. ນີ້ອ້າຍເພິ່ນກຳລັງນັ່ງຂາຍແບບນີ້ເລີຍ. ຕູ້ເຄື່ອງສຽງກໍໜ້າຈະມາຮອດແລ້ວໄດ໋ທຸກຄົນເອີຍ. ນີ້ ອັນເຄື່ອງເກົ່າທີ່ບ່າວເຄຖ່າຍໃນວິດີໂອກ່ອນນະ ວິດີໂອທີ່ ໂອ້ ຂະໂມດຊ່ວຍເຍາະໂຕ ຜູ້ສາວ ຮະ? ໂຕ ກອດເປັນຜູ້ອັນບໍ່? ໂອ້ ທຸກຄົນເອີຍ ນີ້ຄືຜູ້ສາວຢູ່ໃນໝູ່ບ້ານນະ. ເຂົາເຈົ້າກຳລັງຖອຍລົດຫາບ່ອນຕັ້ງເຄື່ອງສຽງອີ່ຫຍັງທຸກຄົນເອີຍ. ນີ້ແຫຼະ ຕ້ອງໄດ້ຖອຍລົດໃຫ້ມັນຖືກ ໃຫ້ມັນເໝາະກັບບ່ອນທີ່ຈຸດຈະຕັ້ງເຄື່ອງສຽງເລີຍ. ນີ້ຜູ້ສາວກຳລັງເກັບມ້ຽນອາຫານທີ່ເຂົາເຈົ້າກິນ. ໃຫ້ກາງ ໃຫ້ກາງມານະ ມັນກະໃຫ້ ກຳລັງຍ້າຍຕັ້ງຍ້າຍຫຍັງໄດ໋ທຸກຄົນເອີຍ. ປາໂຕ ເຈົ້າ ເອົາເຍາະເຈ້ເມີຍ ໃຫ້ກາງເຕັນວາລະໃຫ້ ຫຍອກນ້ອງເພິ່ນນະທຸກຄົນເອີຍ. ພາກັນຍົກຍ້າຍແບບນັ້ນເລີຍ. ເອົາ ກຳລັງຫາໄມ້ຫາຫຍັງມາມູນບ່ອນຢາກເອົາມ້ຽນເຄື່ອງສຽງນະ ບ່ອນຢາກຕັ້ງເຄື່ອງສຽງທຸກຄົນເອີຍ. ນີ້ ເຄື່ອງສຽງກໍກຳລັງຊິເອົາລົງເຄື່ອງສຽງເລີຍຕອນນີ້ ພາກັນດຶງເລີຍ ພາກັນດຶງເຊືອກດຶງຫຍັງເລີຍ ບ່າວສາລີ ທຸກຄົນເລີຍ ເພິ່ນຈະປະກອບເຄື່ອງສຽງແລ້ວ ກຳລັງຊິຫາມເຄື່ອງສຽງອີ່ຫຍັງ ກຳລັງຫາມພາວເວີ ແອມອີ່ຫຍັງ ແອມເດ້ ແອມທີ່ແກ່ເຄື່ອງສຽງນີ້ແຫຼະ ຜູ້ເຂົາເຈົ້າຈະຫາມໄປພຸ້ນເລີຍທຸກຄົນເລີຍ ແລ້ວກໍຈະມາປົງບ່ອນຈຸດນັ້ນນະ ປົງຢູ່ຈຸດນີ້. ສະບາຍດີ ທີມງານເຄື່ອງສຽງທຸກຄົນເລີຍ ຈະມາຕະຫຼອດເລີຍນ້ອງເພິ່ນ ໃນທີ່ສຸດກະລົງເຄື່ອງສຽງກະໂອເຄນະ ສຳເລັດທຸກຄົນເລີຍ ອາດຈະສີ່ໃບ ອີ່ຫຍັງນີ້ ເຄື່ອງສຽງເຂົາເຈົ້າທຸກຄົນເລີຍ ອັນນີ້ແມ່ນສຽງກາງ ກຳລັງປະກອບ ກຳລັງເອົາຂຶ້ນເຄື່ອງສຽງອີ່ຫຍັງ ເຂົາເຈົ້າກຳລັງຊິຂຸດ ແລ້ວກໍປູກຕົ້ນກ້ວຍຢູ່ກາງເວທີເລີຍກໍວ່າໄດ້ນະ ເຂົາເຈົ້າຈະປູກຕົ້ນກ້ວຍຢູ່ຈຸດນີ້ເດ້ທຸກຄົນເອີຍ ກຳລັງປະກອບອີ່ຫຍັງຢູ່ ອັນນີ້ຄືງານແຕ່ງໃນຊົນນະບົດນະ ໃນຊົນນະບົດຊົນເຜົ່າບຣູກໍວ່າໄດ້ທຸກຄົນເອີຍ ນີ້ຄືເຮືອນຫຼັງນີ້ແຫຼະນະ ສ່ວນທາງນີ້ແມ່ນເດັກນ້ອຍກຳລັງເຕະບອນ ຫຼືວ່າເຕະບານຢູ່ ໂອ້ຍ ນີ້ກຳລັງເຕະບານ ຈຸດນີ້ເປັນຈຸດເດີນບານເລີຍເດ້ ຜູ້ທາງພຸ້ນຫຼາຍໆຄົນ ເດັກນ້ອຍຢູ່ໃນໝູ່ບ້ານນີ້ແຫຼະ ພາກັນເຕະກັນຫຍັງເລີຍທຸກຄົນເອີຍ ຕອນນີ້ນ້ອງໆເພິ່ນກຳລັງຊິຂຸດບ່ອນຢາກປູກຕົ້ນກ້ວຍ ຄືປູກຈຸດນີ້ແຫຼະຕົ້ນກ້ວຍ ໂອ້ ທາງພຸ້ນກໍໜ້າຈະແມ່ນຜູ້ສາວເບິດ ອັນນັ້ນແມ່ນຜູ້ສາວທາງໄທເຂີຍເດ້ ເຂົາເຈົ້າກໍມາກັນຫຼາຍຢູ່ທຸກຄົນເອີຍ ພໍ ຜູ້ສາວທາງໄທເຂີຍເດ້ນັ້ນ ອ້າວ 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 ຕະລຸ ອ້າວ ເຕະກະໂມ ເຕະ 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 ອັນນີ້ແມ່ນເຈົ້າພາບທາງໄທເຂີຍນະ ຫຼືວ່າພໍ່ເຈົ້າບ່າວເດ້ນີ້ ເພິ່ນກໍຈະມາແນະນຳວຽກຢູ່ໃນນີ້ທຸກຄົນເອີຍ ເອົາ ຕອນນີ້ເຂົາເຈົ້າກໍເລີ່ມຂຸດ ນະກະເກັບລຶ ປິດວ່າເຮີ້ຍ ການປຽດ ວ່າເຮີ້ຍ ການປຽດ ເຂົາເຈົ້າເລີ່ມຂຸດຕອນນີ້ ອາເຈາະ ວ່າ ອາເຈາະຫາຫຼວງເຮົາ ອາເຈາະປຽດເຮົາ ໂອ້ ເຍະບາດມືເລີຍ ເຈົ້າແບຫຼວງເລີຍ ນະປຽດແມ່ ກຳລັງຂຸດເລີຍ ຕອນນີ້ເລີ່ມເລິກເລີຍເດ້ ນ້ອງເພິ່ນຂຸດນະ ເຂົາເຈົ້າຊິປູກຕົ້ນກ້ວຍຢູ່ຈຸດນີ້ທຸກຄົນເອີຍ ອັນນີ້ຄືຄວາຍເດ້ທຸກຄົນ ກະຄືວ່າແຖວໆນີ້ກະຄືກັນກັບແຖວໝູ່ບ້ານບ່າວເຄເລີຍນະ ຄວາຍກໍຄືຂາດບໍ່ໄດ້ ມັນຕ້ອງມີເດ້ທຸກຄົນເອີຍ ອັນນີ້ກໍຄືຄວາຍໜຶ່ງນ່ອງ ປະມານໜຶ່ງນ່ອງນັ້ນແຫຼະ ຄວາມໃຫຍ່ທຸກຄົນເອີຍ ເຂົາເຈົ້າມາຜູກມັດໄວ້ຢູ່ຈຸດນີ້ນະ ສຳລັບຕອນແລງ ຫຼືວ່າມື້ອື່ນເຂົາເຈົ້າຈະຈ້ຳຜີ ແລ້ວກໍຈະອັນນັ້ນແຫຼະທຸກຄົນເອີຍ ເອົາ ອັນນີ້ກຳລັງຊິອາກີຫໍ່ບໍ່? ເອົາ ທຸກຄົນເອີຍ ນີ້ແຫຼະ ນ້ອງທີ່ຍ່າງນີ້ແມ່ນເຈົ້າສາວເລີຍ ຜູ້ໃສ່ໝວກ ນ້ອງຄົນນີ້ແຫຼະທີ່ເປັນເຈົ້າສາວນະທຸກຄົນ ຕອນນີ້ເຂົາເຈົ້າກຳລັງຫາຕົ້ນກ້ວຍຕົ້ນຫຍັງມາປູກໄວ້ຢູ່ຈຸດນີ້ນະ ເຂົາເຈົ້າກໍພາກັນນັ່ງຢູ່ແບບນີ້ນະ ຖ້າຕົ້ນກ້ວຍຢູ່ຕອນນີ້ ຖ້າວ່າຕົ້ນກ້ວຍມາແລ້ວ ເຂົາເຈົ້າຊິປູກຕົ້ນກ້ວຍໄວ້ຈຸດບ່ອນເຂົາເຈົ້າຊິຈັດລຳວົງອີ່ຫຍັງໃດ ມາໂຕ ນີ້ ຜູ້ກໍຍູ້ລໍ້ຍູ້ຫຍັງແບບນີ້ກໍມີທຸກຄົນເອີຍ ຜູ້ໄປທາງພຸ້ນເລີຍ ພາກັນນັ່ງແບບນີ້ ຖ້າຕົ້ນກ້ວຍຢູ່ວ່າໂຕ ຜູ້ສາວທຸກຄົນເອີຍ ຫາກໍເຫັນຄັ້ງແລກຜູ້ສາວງາມແບບນີ້ນະ ນີ້ຄືສວນຜັກ ເຂົາເຈົ້າເຮັດແບບນີ້ກໍງາມເດ້ ມັນໜ້າຈະແມ່ນສວນຜັກຢູ່ໃນເຮືອນຫຼັງທີ່ນີ້ແຫຼະທຸກຄົນເອີຍ ໂອ້ ກໍເຕັມໄປດ້ວຍຜູ້ສາວເລີຍ ທາງພຸ້ນເທິງເຮືອນກໍໜ້າຈະເວົ້າເລື່ອງຮີດເລື່ອງຄອງຕາມປະເພນີ ຄືຢ່າງບ່າວເຄເວົ້າມື້ກີ້ນັ້ນແຫຼະທຸກຄົນເອີຍນະ ເທິງເຮືອນກໍໜ້າຈະແມ່ນເລີຍ ອັນນີ້ມັນໜ້າຈະແມ່ນຖ້ວຍບ່ວງທີ່ເຂົາເຈົ້າລ້າງແລ້ວ ແລ້ວເຂົາເຈົ້າຈະມາເກັບມ້ຽນຢູ່ຈຸດນີ້ເລີຍທຸກຄົນເອີຍ ນີ້ມີບ່ວງໃຫຍ່ ແລະກໍຖ້ວຍຢ່າງໆນີ້ແຫຼະ ນີ້ ຄັນສາແມ່ນຫຍັງ ເທິງເຮືອນລະໜ້າຈະເວົ້າພື້ນ ຜູ້ນັ່ງຂາຍກະແລັມແມ່ນຫຍັງກໍພາກັນນັ່ງຢູ່ຈຸດນີ້ ນີ້ພໍ່ເຖົ້າເພິ່ນຊິລ້າງມື ລ້າງມືແບບນີ້ແຫຼະ ນີ້ມັນໜ້າຈະແມ່ນກະພຸ້ຍອີ່ຫຍັງນະ ທຸກຄົນເອີຍ ນີ້ ໃນທີ່ສຸດຕົ້ນກ້ວຍທີ່ເຂົາເຈົ້າລໍຄອຍກໍມັນໜ້າຈະມາຮອດແລ້ວທຸກຄົນເອີຍ ໂອ້ ຕົ້ນກ້ວຍໃກ້ຊິເປັນໝາກເລີຍ ເຂົາເຈົ້າປູກ ນີ້ ນ້ອງຜູ້ເສື້ອແດງນີ້ແມ່ນເຈົ້າສາວເລີຍ ນ້ອງຜູ້ເສື້ອແດງ ອັນນີ້ກໍເຈົ້າສາວເດ້ນີ້ ວ້າວ ອັນນີ້ແມ່ນເຈົ້າສາວ ພາກັນປູກ ພາໝູ່ພາຄູ່ໄດ໋ທຸກຄົນ ແມ່ນໄດ້ຖືອັນນັ້ນ ໃບຕົ້ນຄູນອັນນັ້ນ ນັ້ນແມ່ນ ແລ້ວເຂົາເຈົ້າພາກັນຂຸດ ຂຸດຕື່ມອີກເດ້ ໜ້າຍັງເດັກເລີຍເຈົ້າສາວທຸກຄົນເອີຍ ປາໂຕ ເຂົາເຈົ້າພາກັນເຮັດ ກາບກ້ວຍກາບຫຍັງໄດ້ແບບນີ້. ນີ້ພາກັນໃຫ້ໝູ່ຄູ່ມາຊ່ວຍກັນແບບນີ້ແຫຼະ. ອັນນີ້ແມ່ນບ່ອນເຂົາເຈົ້າເຮັດກິນເຂົ້າ ຫຼືວ່າບ່ອນເຂົາເຈົ້າໜຶ້ງເຂົ້າທຸກຄົນເອີຍ. ນີ້ເຂົາເຈົ້າຈະໜຶ້ງເຂົ້າແບບນີ້ ເປັນໝໍ້ໃຫຍ່ເລີຍ ເຂົາເຈົ້າເອົາໃສ່ໜຶ້ງນະ. ທຸກຄົນເອີຍ ກຳລັງຊົນລະວົນການແຕ່ງຢູ່ຄົວກິນເດ້. ມີສອງປະເພດ ມີຜູ້ສາວ ແລ້ວກະມີອັນຈຸເອື້ອຍໆນະ ຍາເອື້ອຍຍາຫຍັງ ເຂົາເຈົ້າກໍພາກັນແຕ່ງຢູ່ຄົວກິນ ໜຶ້ງເຂົ້າໃນຍາມຕອນແລງ ເພື່ອຊິຕ້ອນຮັບແຂກມາງານດອງນີ້ແຫຼະ ຫຼືວ່າງານແຕ່ງງານນີ້ແຫຼະທຸກຄົນເອີຍ. ຜ່ານໄປເປັນ 1 ນາທີ ຕອນນີ້ທາງໄທເຂີຍກໍພາກັນເມືອອີ່ຫຍັງທຸກຄົນ ຫຼັງຈາກທີ່ເຂົາເຈົ້າເວົ້າເລື່ອງຮີດເລື່ອງຄອງ ຕອນນີ້ເຂົາເຈົ້າກໍພາກັນຂີ່ລົດໄຖເມືອບ້ານອີ່ຫຍັງນະ. ໂອ້ ທຸກຄົນເອີຍ ອ້າວ ພາກັນຂີ່ລົດຕອກໆເມືອບ້ານເດ້. ໂອ້ ຫ່າງຈາກໝູ່ບ້ານນີ້ກໍຫຼາຍກິໂລຢູ່ທຸກຄົນເອີຍນະ 40-50 ກິໂລເພື່ອຊິຮອດ ອາດຈະຄ່ຳເລີຍ. ຕອນນີ້ຕາເວັນປານນີ້ ໜ້າຈະຄ່ຳເພື່ອຊິຮອດບ້ານນະ. ໂອ້ ຜູ້ສາວກໍພາກັນຢູ່ ນັ່ງຢູ່ຈຸດນັ້ນນະ ຖ້າໃຫ້ຄ່ຳແລ້ວເຂົາເຈົ້າຈະໄປອາບນ້ຳອີ່ອາບຫຍັງຫັ້ນແຫຼະ. ຜ່ານໄປຫຼາຍນາທີ ຫຼືວ່າຜ່ານໄປເປັນ 1 ຊົ່ວໂມງນະ. ຕອນນີ້ບ່າວເຄກໍຍັງຢູ່ຈຸດງານແຕ່ງເລີຍທຸກຄົນເອີຍ. ຕອນນີ້ມາຖ່າຍໃຫ້ທຸກຄົນໄດ້ເບິ່ງຕະຫຼາດຕະຫຼີ ເຂົາເຈົ້າໄດ້ຂາຍຂອງຂາຍຫຍັງຢູ່ຈຸດນີ້ນະທຸກຄົນເອີຍ. ຜູ້ຄົນກໍໜ້າຈະເບິ່ງເຕັມເລີຍທຸກຄົນເອີຍນະ. ນີ້ເຂົາເຈົ້າຂາຍຈາມຂາຍຫຍັງນີ້. ອັນນີ້ກໍອ້າຍໂຄສົກເຮົາກຳລັງເອີ້ນໃສ່ເອີ້ນຫາເຈົ້າບ່າວເຈົ້າສາວເດ້ທຸກຄົນ. ທາງເຈົ້າບ່າວເຈົ້າສາວນີ້ເປັນຈັ່ງໃດ ກະກຽມແລ້ວບໍ່? ໂອ້ ຜູ້ສາວນະ ເຂົາເຈົ້າຈະອອກມາໃນຊ່ວງນີ້ ເຮົາຈະເຫັນຜູ້ສາວເລີຍ ນີ້ທຸກຄົນເອີຍ. ທຸກຄົນເອີຍ ຕອນນີ້ກະຢູ່ໃນຂັ້ນຕອນການຜູກຄໍຕໍ່ແຂນເລີຍກໍວ່າໄດ້. ນີ້ ຕອນນີ້ເຈົ້າບ່າວເຈົ້າສາວກະ ເພິ່ນກະພາກັນຍ່າງເຂົ້າມາໃນຈຸດນັ້ນແຫຼະ ຍ່າງເຂົ້າມາຈຸດບ່ອນມີຄັນມະບິງອີ່ຫຍັງເດີທຸກຄົນເອີຍ. ປາ ເຂົາເຈົ້າກໍພາກັນເປີດເພງເປີດຫຍັງແບບນີ້ແຫຼະ. ອັນນ່າ ຜູກແຂນລູກຫຼານເນາະ ຫຼືວ່າເຈົ້າບ່າວເຈົ້າສາວ ເພິ່ນໄດ້ສ້າງຄອບສ້າງຄົວໃໝ່ ພີ່ນ້ອງເອີຍເນາະ. ເອົາເຊີນໆເນາະ ເຊີນໆເດີ ຜູ້ແສຜູ້ສາວ ຍ້າຍແດ່ເດີ ທາງສາຍຜູກແຂນຫັ້ນເດີ. ຍ້າຍໃຫ້ຜູ້ບ່າວຜູ້ສາວແດ່ ສາຍຜູກແຂນຫັ້ນ. ຄັນບໍ່ຍ້າຍແລ້ວເພິ່ນບໍ່ກ້າຜູກວ່າຊັ້ນເນາະ. ເຊີນເຂົ້າມາເດີ ຜູ້ແສຜູ້ສາວເດີ. ຄົນລະພັນ 2000 5000 10000 ວ່າຊັ້ນເນາະ. ແລ້ວກໍຊິຈັດລອບເລີຍໄດ້ທັງເຈົ້າບ່າວເຈົ້າສາວນີ້. ການຜູກແຂນກໍຖືວ່າຈົບໄປ ໂອເຄນະ. ການຜູກແຂນຕອນນີ້ເຂົາເຈົ້າກໍພາກັນຍ້າຍຂັນໝາກບິງຂຶ້ນເທິງ ທັງຝ່າຍເຂີຍໃຫ້ນັ່ງໂຕະນັ່ງຕັ່ງໃຫ້ເດີ ທັງຝ່າຍເຂີຍເດີ. ບໍ່ວ່າຈະເປັນທັງຜູ້ສາວຜູ້ບ່າວເນາະ ຂໍຮຽນເຊີນນັ່ງໂຕະນັ່ງຕັ່ງເປັນລະບຽບຮຽບຮ້ອຍວ່າຊັ້ນ. ໂຕະຕັ່ງເຮົາກໍຍັງວ່າງເດີພີ່ນ້ອງເອີຍເນາະ. ເອົາ ທາງນີ້ເຂົາເຈົ້າກຳລັງຕັກອາຫານຢູ່ ໄປເສີບຄົນທີ່ນັ່ງໂຕະນັ່ງຕັ່ງໄດ໋ທຸກຄົນເອີຍ. ຍາມກາງຄືນກໍຕ້ອງໄດ້ກິນເຂົ້າເດ້. ນີ້ເອື້ອຍເພິ່ນກຳລັງຕັກອາຫານກາງໝໍ້ ເອົາມາໃສ່ຖ້ວຍ ອອກມາກາງເວທີເນາະ. ເອົາ ກຳລັງກະກຽມອອກລຳວົງສາມັກຄີອີ່ຫຍັງ ວ້າ ທຸກຄົນເອີຍ ຜູ້ສາວມີແຕ່ຜູ້ງາມໆເລີຍ. ກຳລັງອອກເລີຍ ເຈົ້າບ່າວເຈົ້າສາວທຸກຄົນ. ເຊີນທັງຜູ້ແສບ. ໂອ້ ທຸກຄົນເອີຍ ຕອນນີ້ເຂົາເຈົ້າກຳລັງລຽນເປັນແຖວແບບນີ້ ແລ້ວເຂົາເຈົ້າຊິຟ້ອນລຳວົງອີ່ຫຍັງເລີຍ. ອ້າວ ທັງໝູ່ເຈົ້າບ່າວ ອັນນີ້ຄືໝູ່ເຈົ້າບ່າວເລີຍທຸກຄົນເອີຍ ເຂົາເຈົ້າກໍພາກັນອອກແບບນີ້. ເອົາ ເຊີນທັງໝູ່ເຈົ້າບ່າວເດີ. ເຂົາເຈົ້າກໍພາກັນຖ້າໝູ່ຄູ່ອີ່ຫຍັງປະມານນີ້ແຫຼະ. ເຈົ້າບ່າວເຈົ້າສາວກໍອອກມາແລ້ວ. ເອົາ ເຂົາເຈົ້າກໍພາກັນຊິຟ້ອນລຳວົງອີ່ຫຍັງເລີຍ. ທຸກຄົນເອີຍ ລຽນເປັນແຖວແລ້ວຕອນນີ້. ໂອ້. ຜູ້ສາວທຸກຄົນເອີຍ ຜູ້ສາວບ້ານນີ້ ບໍ່ໄດ້ ອາຍໍແຕ່ງ ກໍແລະ ອາຍໍແຕ່ງ ອາຍໍແຕ່ງບໍ່ກີ້ບໍ່? ປາໂຕ ນີ້ຜູ້ສາວມີແຕ່ຜູ້ງາມໆເລີຍ ບໍ່ ອາກາດໃນຍາເຈບໍ່ ກະໃນບໍ່ ກະໃນຍາເຈບໍ່ ກະໃນຍາເຈ ດູດິ ກູໄປກະໃນຍາເຈ ກະໃນມານັ່ງມາແລະຍາເຈ. ອັນໜຶ່ງ 3000 ເລີຍ ເຂົາເຈົ້າຈະຂາຍໄດ້ທຸກຄົນ. ກໍມີຢູ່ບໍ່ ຫຼືວ່າຄັນບໍ່ມີນີ້ ເຈົ້າກໍຊິເປີດເພງຖ້າກ່ອນວ່າຊັ້ນ. ໂອ້ ເຂົາເຈົ້າກໍພາກັນນັ່ງໂຕະນັ່ງຕັ່ງປະມານນີ້ແຫຼະທຸກຄົນນະ ເນາະ. ພ້ອມດ້ວຍທາງນ້ອງສາວດອກອ້ອບໍ່? ສຸດສາຍເດີເຈົ້າສາວເດີ. ເອົາ ທຸກຄົນເອີຍ ຕອນນີ້ກະພໍມາຮອດຕອນເຊົ້ານະ ສະບາຍດີຕອນເຊົ້າອີກເທື່ອໜຶ່ງທຸກຄົນ. ຕອນນີ້ເຂົາເຈົ້າກະເລີ່ມແຕ່ງຢູ່ຄົວກິນຢູ່ໃນຈຸດນັ້ນເລີຍທຸກຄົນເອີຍນະ. ສ່ວນທາງພຸ້ນໜ້າຈະມີສຽງເພງຢູ່ນະ. ຫາກະຕື່ນນອນ ບ່າວເຄ ທຸກຄົນເອີຍ 2 ໂມງນອນມື້ຄືນນີ້ນະ. ຕອນນີ້ສາວໆກະພາກັນປີ້ງຊີ້ນ ປີ້ງອາຫານອີ່ຫຍັງປະມານນີ້ແຫຼະ. ສ່ວນທາງພຸ້ນນະ ເຂົາເຈົ້າກຳລັງແຕ່ງຢູ່ຄົວກິນເດ້ ອາຫານ. ສ່ວນທາງນີ້ນະ ເຂົາເຈົ້າກຳລັງແຕ່ງຢູ່ຄົວກິນ ເຮັດກິນເຂົ້ານີ້ແຫຼະທຸກຄົນເອີຍ. ນີ້ ພໍມາຮອດຕອນເຊົ້າແລ້ວ ເຂົາເຈົ້າພາກັນເອົາໝາກພິກມາໃສ່ຄົກ ເຂົາເຈົ້າຊິມາຕຳໝາກພິກເດ້ທຸກຄົນເອີຍ. ນີ້ແມ່ນບ່ອນເຂົາເຈົ້າເຜົາອາຫານ ຫຼືວ່າເຜົາຄວາຍນີ້ແຫຼະທຸກຄົນນະ. ແຕ່ວ່າບ່າວເຄອາດຈະຕື່ນບໍ່ທັນນະ. ນີ້ແມ່ນບ່ອນເຂົາເຈົ້າຄົວອາຫານເລີຍຢູ່ຈຸດນີ້ນະ. ນີ້ນ້ອງໆກຳລັງຕຳໝາກພິກ. ໂອ້ ກຳລັງຕຳເລີຍຕອນນີ້. ນ້ອງໆເພິ່ນໜ້າຈະຕຳຄົນດຽວເດ້ທຸກຄົນເອີຍນະ. ເອົາ ຕອນນີ້ເຂົາເຈົ້າກໍພາກັນແບ່ງບົກແບ່ງອາຫານໃຫ້ຄົນທີ່ມາງານນີ້ກຳລັງກິນເດ້ ໃຫ້ເຂົາເຈົ້າກິນອີ່ຫຍັງປະມານນີ້ແຫຼະທຸກຄົນເອີຍ. ທາງພຸ້ນກໍກຳລັງພາລູກກິນເຂົ້າໃນຍາມຕອນເຊົ້ານະ ຖ້າຈະກິນແບບນັ້ນເລີຍເດ້. ນີ້ແຫຼະເຂົາເຈົ້າ ເອົາ ທຸກຄົນເອີຍ ຜ່ານໄປອີກເປັນ 1 ຊົ່ວໂມງນະ ຕອນນີ້ເຂົາເຈົ້າກໍພາກັນແຍກຍ້າຍ ຫຼືວ່າພາກັນເສີບອາຫານອີ່ຫຍັງນັ້ນນີ້ໄດ໋ທຸກຄົນເອີຍນະ. ຫຼັງຈາກນີ້ກໍຈະຢູ່ໃນຂັ້ນຕອນການຜູກແຂນໃນຍາມຕອນເຊົ້າ. ຜູ້ຄົນກໍເລີ່ມຫຼັ່ງໄຫຼເຂົ້າມາຊ່ວຍງານ ງານດອງ ຫຼືວ່າງານແຕ່ງຢູ່ໃນເຮືອນຫຼັງນີ້ແຫຼະ. ງຽບນະທຸກຄົນ ເຂົາເຈົ້າກໍໜ້າຈະປິດເພງ ຊ້ອມເຄື່ອງສຽງອີ່ຫຍັງປະມານນີ້ແຫຼະ. ຜູ້ທາງນີ້ກຳລັງເຮັດໄກ່ຢູ່ທຸກຄົນເອີຍ ກຳລັງລົກຂົນໄກ່ອີ່ຫຍັງນີ້ແຫຼະ. ສ່ວນທາງພຸ້ນເຫັນແຕ່ຜູ້ສາວເລີຍ. ນີ້ ເຂົາເຈົ້າກໍພາກັນຊິໄປເຮັດຢູ່ເຮັດກິນຢູ່ຈຸດນີ້ແຫຼະ ເພາະວ່າເຂົາເຈົ້ານີ້ຈະເປັນຄົນຮັບໃຊ້ແຕ່ງຢູ່ຄົວກິນຢູ່ໃນເຮືອນຫຼັງທີ່ມີງານແຕ່ງເຮືອນນີ້ແຫຼະ. ນີ້ ແຖວໆນີ້ມີແຕ່ອັນຈຸລຸ້ນຍາເອື້ອຍຍາຫຍັງໄດ໋ ເຂົາເຈົ້າເຮັດຢູ່ເຮັດກິນນະທຸກຄົນເອີຍ. ມັນກະຕ່າງໆກັບແຖວໆໝູ່ບ້ານບ່າວເຄນະ. ຖ້າວ່າແຖວໝູ່ບ້ານບ່າວເຄອາດຈະແມ່ນທາງຝ່າຍຊາຍ ຫຼືວ່າທາງຜູ້ຊາຍຈະເຮັດກິນແບບນີ້ນະ ຊຸບລາບຊຸບຫຍັງ. ທຸກຄົນເອີຍ ແຖວໆເຂດນີ້ມັນຈະແປກກັບແຖວໝູ່ບ້ານບ່າວເຄນະ. ອັນນີ້ນະ ບ່ອນເຂົາເຈົ້າແຕ່ງຢູ່ຄົວກິນອາຫານກໍຄືຜູ້ຍິງໄດ໋ທຸກຄົນເອີຍ. ນີ້ ຕອນນີ້ເຂົາເຈົ້າກຳລັງຊຸບລາບເລີຍນະ ຊຸບລາບ ເຮັດລາບເຮັດເພຍອີ່ຫຍັງປະມານນີ້ແຫຼະ. ນີ້ທຸກຄົນເອີຍ ອັນນີ້ແມ່ນຜູ້ສາວເລີຍ ເຂົາເຈົ້າກໍພາກັນຫຼິ້ນໂທລະສັບ. ໂອ້ ເອົາ ຕະຫຼາດຕະລີແລ້ວ ເຂົາເຈົ້າຈະເລີ່ມຂາຍຕອນເຊົ້າອີກເດ້ ຈະລົງຂາຍອີກເທື່ອໜຶ່ງໃນຍາມຕອນເຊົ້ານະທຸກຄົນ. ຜູ້ທາງພຸ້ນນະ ເຂົາເຈົ້າກຳລັງຫຼິ້ນໝາກກະລັອກຢູ່ ທຸກຄົນເອີຍນະ. ສ່ວນເທິງເຮືອນຫຼັງນີ້ແມ່ນທາງໄທເຄີຍ ແລ້ວເຂົາເຈົ້າມາເຮັດຢູ່ເຮັດກິນຢູ່ເຮືອນຫຼັງນີ້. ກຳລັງຊິຢູ່ໃນຂັ້ນຕອນຜູກຂໍ້ຕໍ່ແຂນໃນຍາມຕອນເຊົ້າໄດ໋ທຸກຄົນ. ນີ້ຜູ້ສາວງາມເລີຍ ໂອ້ ແຮງປລືແຮງອໍເມດະ ສະເດົາໃນໜຶ່ງໂຕນີ້ ອັນໃດຫຼືອໍກໍເຕຍເລີຍ ໄອ້ສັດວຽຍເມຍເນາະ. ປາ ເພາະວ່າທາງລຸ່ມນີ້ມັນແດດເນາະ ເພິ່ນກໍເລີຍໄດ້ຜູກຢູ່ເທິງເຮືອນວ່າຊັ້ນ. ກ່ອນເດີ ເຖົ້າແກ່ນ້ອງລູກ ບໍ່ວ່າຈະເປັນທາງຝ່າຍຍິງກັບຝ່າຍຊາຍ ເອົາໄປຢາຍຝ່າຍຜູກແຂນໃນຍາມຕອນເຊົ້າທຸກຄົນ. ທັງຜູ້ແສຜູ້ສາວເນາະ ຜູກແຂນເຈົ້າບ່າວເຈົ້າສາວ ນະ ບ່າວສາລີເພິ່ນຈະຢອກຜູ້ສາວເລີຍ. ນີ້ ຈະຢາຍຝ່າຍຜູກແຂນແບບນີ້ເລີຍ ອາດຈະຜູກແຂນ ເຂົາເຈົ້າຈະຜູກແຂນຢູ່ໃນອັນນີ້ແດ່ ເຂົາເຈົ້າຈະຜູກແຂນຢູ່ຈຸດນີ້ເລີຍທຸກຄົນ. ເຂົາເຈົ້າຈະປູຜ້າບັດຮຽບຮ້ອຍແບບນີ້ແຫຼະນະ. ຜ່ານໄປເປັນ 1 ຊົ່ວໂມງ ຕອນນີ້ເຂົາເຈົ້າກໍຈະເລີ່ມຂັ້ນຕອນການຟ້ອນລຳວົງສາມັກຄີເຈົ້າບ່າວເຈົ້າສາວເດ້. ທ່ານເຈົ້າພາບ ເຂົາເຈົ້າຊິເອົາສອງເພງເລີຍ ຈັດໄປສຸດສາຍວ່າຊັ້ນ. ເອົາເພງໃໝ່ ເອົາ ຍາວໄປ ຍາວໄປເດີ ສາວຂອງກິນເດີ. ເອວມາ ພໍ່ລາມ ພໍ່ລາມ ເທົ່າໃດພໍ່ລາມນີ້? ໂອ້ຍ ຜູ້ຊາຍຜູ້ສາວ ຜູ້ເຖົ້າຜູ້ແກ່ເດີ ໄປສົ່ງເຈົ້າສາວໄປທາງເຮືອນເຈົ້າບ່າວເດີ ບັດນີ້ເດີ. ລູກເຂີຍມາແລ້ວ ໂອ້ ຊ່ວຍເປີດປະຕູໃຫ້ແດ່ ມື້ສັນວັນດີ ເພື່ອນຝູງ ແລະ ເຖົ້າແກ່ ພ້ອມພາກັນແຫ່. ເອົາ ທຸກຄົນເອີຍ ຕອນນີ້ເຈົ້າບ່າວເຈົ້າສາວເຂົາເຈົ້າກໍຈະໜ້າຢູ່ໃນບ່ອນຫ້ອງເຂົາເຈົ້າຂັບ ຫຼືວ່າຢູ່ໃນຈຸດນີ້ນະ. ນີ້ເຈົ້າບ່າວເຈົ້າສາວເດ້ທຸກຄົນເອີຍນະ. ຜູ້ທາງພຸ້ນນະກຳລັງຂຶ້ນລົດເລີຍ ຜູ້ສາວກຳລັງຂຶ້ນເລີຍ ທາງພຸ້ນນະເຕັມໄປດ້ວຍຜູ້ສາວຢູ່ທາງຫຼັງລົດນະ. ເຂົາເຈົ້າກຳລັງຂຶ້ນເລີຍ ຕອນນີ້ພາກັນຂຶ້ນ ນີ້ທຸກຄົນເອີຍ. ອັນນັ້ນມັນເຄື່ອງນຸ່ງຂອງເຈົ້າສາວເລີຍກໍວ່າໄດ້. ໂອ້ ເຂົາເຈົ້າໜ້າຈະຂຶ້ນລົດເລີຍຕອນນີ້. ຕອນນີ້ເຂົາເຈົ້າໄດ້ອັດປະຕູລົດແລ້ວທຸກຄົນເອີຍນະ. ຄົນໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ກວ້າງໃຫຍ່ ຄົນກໍຫຼາຍເດ້ທຸກຄົນ. ນີ້ ເຂົາເຈົ້າຕ້ອງໄດ້ຖືຂັນມາບິງອີ່ຫຍັງ ເພາະວ່າໄດ້ຮອດເຮືອນເຈົ້າບ່າວແລ້ວ ເຂົາເຈົ້າຈະຜູກແຂນອີກເດ້ນະ. ຮອດເຮືອນເຈົ້າບ່າວແລ້ວ ເຂົາເຈົ້າຍັງຊິຜູກແຂນອີ່ຫຍັງອີກ. ແຕ່ວ່າຕອນນີ້ເຂົາເຈົ້າກຳລັງຂຶ້ນຖ້າຢູ່ເທິງລົດເລີຍ. ນີ້ເຂົາເຈົ້າກໍພາກັນຊົນລະວົນ ແລະ ອີ່ຫຍັງນັ້ນນີ້ທຸກຄົນເອີຍນະ. ແລ້ວເຂົາເຈົ້າກຳລັງຊິຂຶ້ນລົດຂຶ້ນຫຍັງເລີຍ. ນີ້ ຢູ່ທາງຫຼັງລົດກໍເຕັມໄປດ້ວຍຜູ້ສາວ. ນີ້ໄປໃສ ເຈົ້ ເອົາ ເຂົາໃຈ ຈຸກຸຈາ ເຈົ້ ໄປໃສ ເຈົ້ ຈາຕົວນີ້. ທາງນ້າບ່າວເພິ່ນຊິມາໃຫ້ກິນເຂົ້າກິນຫຍັງໄດ໋ທຸກຄົນນະ ກໍເລີຍມາບອກກິນເຂົ້ານີ້ແຫຼະ. ນີ້ ສ່ວນທາງນີ້ເຕັມໄປດ້ວຍກະໂມເລີຍທຸກຄົນເອີຍ. ຈູບໍ່? ຈູເວີຍ. ທຸກຄົນເອີຍ ທາງເຄື່ອງສຽງກໍອາດຈະລ່ຳລາພາຈາກນະ ກໍຈະຍົກເຄື່ອງສຽງ ຫຼືວ່າມ້ຽນເຄື່ອງສຽງ ເກັບມ້ຽນເຄື່ອງສຽງທຸກຄົນເອີຍ ເພາະວ່າມັນກໍຈະສຳເລັດຢູ່ໃນຂັ້ນຕອນການສົ່ງນາງນີ້ແຫຼະ. ຕົງນີ້ກໍເຕັມໄປດ້ວຍຜູ້ສາວເລີຍ. ປໍ ທຸກຄົນເອີຍ ເຂົາເຈົ້າກໍຊິພາກັນເມືອບ້ານ ແລ້ວກໍພາກັນໄປສົ່ງນາງ ສົ່ງໝູ່ສົ່ງຄູ່ ມີຄອບຄົວໃໝ່ອີ່ຫຍັງປະມານນີ້ແຫຼະທຸກຄົນເອີຍ. ທັງພໍ່ລ່າມ ແລະກໍທັງເຈົ້າບ່າວເຈົ້າສາວ ໜ້າຈະຢູ່ໃນບ່ອນເຂົາເຈົ້າຂັບນີ້ແຫຼະ. ສຳລັບເຄື່ອງສຽງແລ້ວເຂົາເຈົ້າປິດທຸກຄົນເອີຍນະ ເພາະວ່າໃກ້ຊິຮອດຂັ້ນຕອນການສົ່ງນາງສົ່ງຫຍັງ ເຂົາເຈົ້າປິດເຄື່ອງສຽງເລີຍ. ນີ້ ເຈົ້າບ່າວເຈົ້າສາວຄືວ່າຫັ້ນແຫຼະທຸກຄົນ ອັນນັ້ນໜ້າຈະຂີ່ລົດໃຫຍ່ ຫຼືວ່າຢູ່ໃນຫ້ອງຂັບ. ອັນນີ້ກໍເຕັມໄປດ້ວຍຜູ້ສາວເດ້ ຜູ້ສາວບ້ານນີ້ມີແຕ່ຜູ້ງາມໆເລີຍ. ທຸກຄົນເອີຍນະ ຈະຢູ່ໃນຂັ້ນຕອນໄປເດ້ບາດນີ້. ໄປພຸ້ນ. ໂອ້ ເມືອເຮືອນ. ເຂົາເຈົ້າໄປເບິ່ງທາງໝູ່ບ້ານເລີຍທຸກຄົນເອີຍ. ນີ້ເຕັມໄປດ້ວຍເລີຍ. ເຂົາເຈົ້າໄປເບິ່ງອັນນັ້ນ ເຂົາເຈົ້າໄປສົ່ງນາງສົ່ງຫຍັງນັ້ນແຫຼະ. ຫຼັງຈາກທີ່ເຂົາເຈົ້າເບິ່ງແລ້ວ ເຂົາເຈົ້າໄປພາກັນກັບເມືອຄືເກົ່າທຸກຄົນເອີຍ. ໂອ້ ທາງພຸ້ນນະເຕັມໄປດ້ວຍຜູ້ສາວເລີຍ. ນີ້ ອ້າຍເພິ່ນກໍກຳລັງເກັບມ້ຽນ ກຳລັງເກັບສາຍຟອກສາຍໄຟເດ້ທຸກຄົນເອີຍ. ຄືເກົ່າເດ້ ຕອນນີ້ເລີກງານທຸກຄົນເອີຍ. ໃນຊ່ວງລະດູນີ້ກໍຍັງມີງານແຕ່ງ ນີ້ຄົນທັງໝູ່ບ້ານເລີຍ ພາກັນຫຼາຍເລີຍ. ຜ່ານໄປເປັນ 1 ນາທີ ຕອນນີ້ກຳລັງຂີ່ມໍເຕີໄຊອອກຈາກໝູ່ບ້ານທີ່ມີງານແຕ່ງທຸກຄົນເອີຍ ກຳລັງຊິກັບເມືອບ້ານ. ໂອ້ຍ ໂອ້ຍ ເດັກນ້ອຍກຳລັງກັບເມືອບ້ານຕອນນີ້. ນີ້ແຫຼະເສັ້ນທາງອອກຈາກໝູ່ບ້ານເຂົາເຈົ້າ. ນີ້ກໍໜ້າຈະແມ່ນໝູ່ບ້ານເຂົາເຈົ້າເບິ່ງອອກ ເສັ້ນທາງຢູ່ນີ້ໜ້າຈະແມ່ນເສັ້ນທາງເລກເກົ່າເລີຍທຸກຄົນ.